ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູ້ລອງຊານເນາະ. ຕອນນີ້ຕົວຍວດກຳລັງເທແບບຕັ້ງ, ແຕ່ວ່ານ້ອງອູ້ຊິມາອະນາໄມບ່ອນເຮັດວຽກນະທຸກຄົນ. ມາອະນາໄມໂຮງງານ, ເຂົາເອີ້ນໂຮງງານເດີວະ, ໂຮງງານທີ່ເຮົາຍຶດເຂົາເນາະ. ເພິ່ນບໍ່ຢູ່. ໂອ້ ໝຸນເຈົ້າບໍ່ນະເຮີ້ຍເນາະ. ຫຼາຍໆຄົນວ່າ ທຳໄມໄມ່ທຳຄວາມສະອາດທີ່ທຳມັນນີ້ແດ່? ຫາກະເຮັດໄດ້ຫົກມື້ທຸກຄົນເອີຍ, ນ້ອງອູ້ກໍບໍ່ທັນມີເວລາມາກວດ. ເພາະວ່າເຮັດວຽກຫຼາຍອັນຫຼາຍແນວໂພດ, ມັນຈະມີນາຕົ້ນຕານ ເຂົາກໍຟ້າວເຮັດໂຕະເຮັດຕັ່ງສົ່ງລູກຄ້າ, ເພາະວ່າປົກກະຕິເຮົາຈະເຮັດຢູ່ຟາກນັ້ນເດ້ ມັນຈະສະອາດ, ເພາະວ່າເຮົາກວດຟາກນັ້ນແລ້ວ, ແຕ່ຟາກນີ້ຍັງບໍ່ກວດ. ເພິ່ນຄອມເມັນວ່າ ມັນນີ້ແຫຼະເປັນຈຸດອ່ອນຂອງຄົນລາວວ່າຊັ້ນ. ໂອ້ຍ ຢ່າວ່າຄົນລາວແນວນັ້ນແນວນີ້ເທາະ, ມັນກະບໍ່ທັນເດ້, ຢ່າຕີລວດກວດລວມເທາະ. ເວລາໄປທ່ຽວສະຖານທີ່ທ່ອງທ່ຽວມີແຕ່ຂີ້ເຫຍື້ອ, ປະເທດໃດຄືກັນຫັ້ນແຫຼະ. ນ້ອງອູ້ກໍໄປທ່ຽວມາຫຼາຍປະເທດ ກໍເຫັນຢູ່ຂີ້ເຫຍື້ອກັນ, ແຕ່ກໍບໍ່ໄດ້ຖ່າຍມາເບິ່ງ. ນີ້ ຕ້ອງໄດ້ເກາະກວດກ່ອນ ເພາະວ່າຊິມາເຮັດໝ່ອງນີ້ເດ້ບາດນີ້. ເພາະຟາກນີ້ເຮົາເຮັດໃຫ້ມັນໄດ້ແລ້ວ ຟາກນີ້ຫັ້ນ. ອັນນີ້ຫັ້ນລະແມ່ນໄດ້ເກັບກວດອອກອີກ ອັນນີ້ກໍໄດ້, ແຕ່ວ່າກວດຟາກນີ້ກ່ອນເນາະ, ເອົາລົດຂຶ້ນກ່ອນ. ກູດພຸ້ນແຫຼະ. ຊອກບ່ອນຈູດກ່ອນ. ອັນນີ້ຈະເປັນແບບໂຮງງານເລື່ອຍໄມ້ເກົ່າເພິ່ນນະທຸກຄົນ. ແຕ່ກ່ອນນ້ອງອູກໍມາຫຼິ້ນແຖວນີ້ຕະຫຼອດເດ້ ຍັງນ້ອຍນະ ຕອນຍັງນ້ອຍມາຫຼິ້ນຕະຫຼອດ ເພາະວ່າຈະສະໜິດກັບເຈົ້າຂອງ ບໍ່ແມ່ນເຈົ້າຂອງໂຮງເລື່ອຍ ຄົນທີ່ມາເຊົ່າໂຮງເລື່ອຍແຕ່ລະເຈົ້າຫັ້ນນະ ເຂົາເຈົ້າມາແລ້ວເຂົາເຈົ້າກໍຊິມາຮູ້ຈັກກັບໄທເຮືອນອູເນາະ ມາຮູ້ຈັກກັບໄທເຮືອນອູ ແລ້ວກໍບັດນີ້ກໍ ເຂົາກໍຊິແບບຮັກແພງກັນຈັ່ງຊີ້ນະ ອູກໍຊິມາຫຼິ້ນນຳເຂົາເຈົ້າ. ອັນນີ້ເປັນຫ້ອງນອນເຂົາເຈົ້າຢູ່ນີ້ ທຸກມື້ນີ້ກໍຍັງຕິດຕໍ່ກັນຢູ່ເລີຍກັບຜູ້ເຂົາມາເຊົ່າຢູ່ນີ້ນະ. ໃຈເພື່ອນເດີ ຄັນເພື່ອນທາງບ້ານ ເຈົ້າຂີ້ຄ້ານນອນໃຫ້ແມ່ປຸກ. ຮະ? ໄຟຕໍ່ຢູ່ນະ. ໂອ້ ໜ້ອຍລົດເຈົ້າມັນຊິບໍ່ເຫຼືອເດ້ນີ້. ໂອ້ຍ ຢ້ານ. ບໍ່ໄດ້ເອົານັ້ນລົງຫວາ ບໍ່ເຕີຍ ບໍ່ໄດ້. ໂອ້ຍ ເຮັດແລ້ວລະ ຕັ້ງແລ້ວຕໍ່ ນີ້ແມ່ນເດີ ຢູ່ໃນນີ້ ໂຕ ຮະ ກົດຫວານີ້ ກົດພໍ່ຈ້ອຍ ຮະ ກົດພໍ່ຈ້ອຍ ຊັບສົມບັດລາວ ມັນເອົາມາດຽວນີ້ ປ່ຽນເນາະ ຢ້ານເຂົາລັກເດ້ ໄກ່ເຖື່ອນເດີ. ແລ້ວທຸກຄົນ ອັນນີ້ນີ້ ບັດນັ້ນຈະຄ່ອຍອັນ ເອົາອັນນັ້ນມາຊຸກ ເອົາມັນມາຊຸກແລ້ວເອົາໄປຈູດຢູ່ນອກທຸກຄົນ. ໂດຍ ມັນບອກໃຫ້ເຮົາວ່າແປງຫຼັງຄານີ້ແລ້ວ ວ່າຊັ້ນ ຊິແປງບໍ່ວະ? ບໍ່ແປງແລ້ວ ບໍ່ຂອງເຮົາ. ດີແທ້ກໍມີໄມ້ມາຄ້ຳຈັກສາມທ່ອນ. ຢ້ານໄປຄ້ຳມາ ຢ້ານລຸຫຼາຍກວ່າຂ້ອຍ. ບໍ່ລຸດອກ. ບັນຫາຄືບໍ່ມີໄມ້ຄ້ຳແຫຼະ. ມັນສູງເດ້ ເບິ່ງແນວນີ້ຄືວ່າຕ່ຳ ທີ່ຈິງຫັ້ນ ເບິ່ງຢູ່ໃນຄລິບຄືຕ່ຳ ແຕ່ທີ່ຈິງອະມັນກໍສູງເດ້. ຊິໄປຫາໄມ້ນຳມາຄ້ຳ. ວັນທີ 14 ນີ້ແມ່ເຮົາຈິດຕາມມາແລ້ວກໍ ມື້ອື່ນນີ້ຕ້ອງໄດ້ອັນນັ້ນເດ້. ຂ້ອຍເລີຍຖາມເຈົ້າວ່າມື້ນີ້ວັນທີເທົ່າໃດຫັ້ນ. ມື້ອື່ນນີ້ແມ່ພະຈິດຕາຊິມາແຕ່ອອສເຕຣເລຍພຸ້ນທຸກຄົນ ມາບ້ານນ້ອງອູ້ ເພິ່ນມາຢູ່ວຽງນີ້ລະ. ດຽວນີ້ຢູ່ວຽງລະ. ຈົນເຮັດ ເພິ່ນມາຕັ້ງແຕ່ໄດ້ສີ່ຫ້າມື້ລະ. ໄປ ໂອ້ ມື້ອື່ນຂ້ອຍຕ້ອງໄດ້ໄປສັ່ງໄກ່ເດ້. ສັ່ງນຳໃຜ? ຢູ່ຕະຫຼາດ. ຄືບໍ່ຊອກຊື້ໄກ່ອັນເຮືອນຄົນເອົາ? ບໍ່ ລະໄດ້ໄກ່ອັນ ໄກ່ຊຸດໄຂ່ໂຕລະແສນຫັ້ນນະ. ບໍ່ມີຕິໄກ່ມາຊຸດໄຂ່? ຂ້ອຍໄປຖາມຕະຫຼາດລະ ໄກ່ຊຸດໄຂ່ໂຕລະແສນ ຂ້ອຍໄປຖາມມາ ເອົາ 10 ໂຕ. ຄືເອົາໄກ່ຊຸດໄຂ່ວະ? ເອົາ ມັນແກ່ແລ້ວມັນຕົ້ມແຊບຕິວະ ຕົ້ມໃສ່ເຂົ້າປຽກແຊບ. ເພື່ອຫຍັງ? ຂ້ອຍເວົ້າແທ້ເດ້. ຢາກສວຍ. ສວຍກໍສວຍບໍ່ໄດ້ ເກະກະລະລະ. ຄືໜ້າໂຕນີ້ສູງກວ່າໂຕເທິງໂຕລຸ່ມ. ໂອ້ຍ ມັນຫັກອັນນັ້ນ. ກະໂຫຼມັນບໍ່ສ່ຳກັນ ເນາະ. ກະໂຫຼອັນນີ້ບໍ່ສ່ຳກັນທຸກຄົນ. ກະໂຫຼບ້ານນ້ອງອູ້ແມ່ນກະເບື້ອງຫັ້ນນະທຸກຄົນ ກະເບື້ອງປູພື້ນ. ປ້າ ມື້ວານນີ້ເຮັດສົ່ງ ທາສີທາແລ້ວໄປສົ່ງ. ມື້ນີ້ແມ່ນທາສີຊຸດນີ້ອີກ ໂບກຊຸດນີ້. 2 4 6 8 10 12 14 16 18 20 21 ສາມຊຸດນີ້ນະ ຄັນໄດນີ້ ພໍດີສາມຊຸດ. ແມ່ເພິ່ນວ່າ ເຮົາຊິໄປມື້ໃດລະບອກເພິ່ນ. ນີ້ເຫາະ? ເພິ່ນຊິໂອນເງິນມາໃຫ້. ໂອເຄ. ອູບກັບໂຕ້ຍ ໂອ້ຍ ອູບກໍຄືຊິບໍ່ໄດ້ໄປດອກ ຄືຊິມີໂຕ້ຍກັບຕົ້ນຕານ ຖ້າມີນາໄປກໍຄືຊິໄດ້ມີນາໄປ. ຮະ? ຄືບໍ່ໄປ? ເຈົ້າ ລູກຢູ່ເຮືອນ ອໍໂຕ້ມັນຂີ້ດື້ແຮງດຽວນີ້ ທຸກຄົນ ອໍໂຕ້ມັນຂີ້ດື້ແຮງອະ ດຽວນີ້ນະ ແບບມັນຂີ້ດື້ ຄັນບໍ່ມີແມ່ຈັນເອົາ ຄັນວ່າແມ່ຈັນເອົາລະ ຜູ້ດຽວລະຢ້ານແມ່ຈັນບໍ່ໄດ້ກິນເຂົ້າກິນນ້ຳໝົດເລີຍຫັ້ນນະ. ເອົາ ຝາກດຳມື້ໜຶ່ງ ປານເຮົາຊິໄປສີ່ຫ້າມື້ ໃຫ້ພໍ່ຈ້ອຍຊ່ວຍກ່ອນຕົວະ ບໍ່ໃຫ້ພໍ່ຈ້ອຍໄປໃສເທື່ອ ລົມນຳລາວ. ຂີ້ດື້ແຮງ ອຸກໃຈຢູ່ນີ້ ເດືອນໜ້ານີ້ຊິໄປດອງໝູ່ນີ້ ຈັກຊິແນວໃດກັບອໍໂຕ້. ອໍໂຕ້ຄ້ຽວອອກແລ້ວທຸກຄົນເດີ ລຸ້ນຢູ່ ຄິດວ່າ ໂອ້ຍ ຊິພາລູກໄປຫາໝໍ ຊິອັນໃດຈັ່ງໃດ. ອອກແລ້ວບັດນີ້ນະ ພົ່ນອອກມາລະຄ້ຽວຫັ້ນ ອອກມານ້ອຍໆ ປະມານສ່ຳນີ້ແຫຼະ ນ້ອຍໆ ເປັນສີຂາວໆ ພົ່ນຄ້ຽວຂຶ້ນມາເບື້ອງໜຶ່ງລະ ເບື້ອງໜຶ່ງຫັ້ນກຳລັງຊິພົ່ນອອກມາທາງລຸ່ມ ຄິດວ່າຊິບໍ່ເຫັນຄ້ຽວອໍໂຕ້ຊັ້ນດອກ ອອກລະ. ອອກຢູ່. ປີກັບ 1 ເດືອນ ຄ້ຽວອໍໂຕ້ ປີກັບ 1 ເດືອນຄ້ຽວອອກ. ນ້ອງອູໄປອ່ານເບິ່ງອັນ ນ້ອງອູກໍອຸກໃຈເນາະ ນ້ອງອູກໍໄປໂພສຢູ່ກຸ່ມແມ່ລູກອ່ອນຢູ່ໃນອັນເຟສບຸກຢູ່ປະເທດລາວທຸກຄົນ ໂພສຢູ່ໃນກຸ່ມແມ່ລູກອ່ອນວ່າອັນ ແບບວ່າລູກປີໜຶ່ງລະຄ້ຽວຍັງບໍ່ອອກຫັ້ນຊີ້ນະ ຄົນກໍໄປຄອມເມັນວ່າ ຄົນກໍມາຄອມເມັນ ລູກຂ້ອຍປີ 3 ເດືອນຈັ່ງອອກ ບາງຄົນລູກຂ້ອຍປີ 4 ເດືອນຈັ່ງອອກ ບາງຄົນລູກປີ 6 ເດືອນຈັ່ງອອກ ກໍໂພດເອົາປີ 6 ເດືອນເນາະ ໂຕຍເນາະ. ກໍແລ້ວແຕ່ລະຄົນຫັ້ນແຫຼະ. ແຕ່ວ່າອູກໍໄປອ່ານນຳຕິກຕັອກ ໄປອ່ານນຳອີ່ຫຍັງ ເຂົາກໍບອກວ່າ ອັນນີ້ອູກໍອ່ານມາເນາະ ກໍບໍ່ຮູ້ວ່ານັ້ນແຫຼະ ໝໍກໍບອກວ່າ ຄ້ຽວລູກຊິອອກໄວອອກຊ້າ ຂຶ້ນກັບກຳມະພັນວ່າຊັ້ນ ຂຶ້ນກັບກຳມະພັນຂອງພໍ່ຂອງແມ່. ອູກໍບໍ່ຮູ້ວ່າຄ້ຽວອູອອກຈັກເດືອນ ບໍ່ໄດ້ຖາມແມ່ຈັນເນາະ ຕອນຍັງນ້ອຍຫັ້ນນະ ແຕ່ອູຮູ້ສຶກວ່າຄ້ຽວອູຫັ້ນລ່ອນຕອນອັນແບບຄ້ຽວນ້ຳນົມຫຼໍຫັ້ນນະທຸກຄົນ ຄ້ຽວນ້ຳນົມອອກຫັ້ນນະ ຕອນຍັງນ້ອຍລະແມ່ນ ປ.1 ປ.1 ປຸບລະຄ້ຽວຂອນທຸກຄົນ ຄ້ຽວນ້ຳນົມອອກ. ເຈົ້າ ປ.ໃດ ໂຕຍ ຄ້ຽວນ້ຳນົມຈະອອກ? ປະມານ ປ.1 ຄືກັນ. ຂ້ອຍກໍ ປ.1 ຄ້ຽວນ້ຳນົມອອກ 6 ປີທຸກຄົນ ນ້ອງອູນະ 6 ປີເກືອບ 7 ປີ 6 ປີ 6 ປີຄ້ຽວນ້ຳນົມລ່ອນ. ນ້ອງອູຫັ້ນ 13 ປີຄ້ຽວຍັງລ່ອນຢູ່ເດ້ທຸກຄົນ 13 ປີຫັ້ນ ຄ້ຽວໂຕກົກໂຕບ່ອງນີ້ແຫຼະອອກ ແລ້ວກະເຫຼືອນັ້ນກໍບໍ່ອອກເລີຍ ແລ້ວກໍບໍ່ມີຄ້ຽວຂອນເລີຍ. ຢ່າງນ້ອຍຫັ້ນລະແມ່ນ ອູຫັ້ນລະແມ່ນອຸກໃຈທີ່ສຸດລະແມ່ນອຸກໃຈຄ້ຽວລ່ອນ ອຸກໃຈອັນຄ້ຽວຂອນຫັ້ນນະ ຄ້ຽວໂຕນີ້ລະອອກຕອນນັ້ນ ຕອນນັ້ນອາຍຸ 12 ເກືອບເຂົ້າ 13 ປີ 13 ປີຊະໄປ 13 ປີ ລະຄ້ຽວລ່ອນ ຄ້ຽວລ່ອນເຫຼັ້ມສຸດທ້າຍ ຊິວ່າ 6 7 8 9 10 11 12 13 ໃນໄລຍະເວລາອັນ 6 7 ປີນັ້ນລະແມ່ນຄ້ຽວລ່ອນຕະຫຼອດເລີຍ ອູຫັ້ນນະ. ຮູ້ສຶກວ່າລ່ອນທາງນີ້ກ່ອນແຫຼະ ຢ່າງໜ້ອຍ ລ່ອນທາງໂນ້ນນີ້ກ່ອນ ແລ້ວກໍລ່ອນທາງໂນ້ນນີ້ ແລ້ວກໍຄ່ອຍມາລ່ອນທາງເທິງ ແລ້ວກໍລ່ອນ ແລ້ວກໍຄ້ຽວນານອອກອີກ ອູຫັ້ນນະ. ປົກກະຕິຄ້ຽວລ່ອນປຶບ ແລ້ວກະອີກບໍ່ດົນລະຄ້ຽວຂອງຄົນອື່ນກໍອອກເນາະ. ສຳລັບອູຫັ້ນ ຄ້ຽວລ່ອນລະຄ້ຽວອອກຫັ້ນນະ ດົນ ດົນອອກ ອອກເຫຼັ້ມໜຶ່ງທາງໜ້ານີ້ ແລ້ວເຫຼັ້ມນີ້ກໍບໍ່ອອກ ດົນ ແລ້ວເປັນແບບຟັນຫຼໍນະທຸກຄົນ ແບບວ່າເປັນຟັນຫຼໍ ແບບວ່າເຫຼັ້ມໜຶ່ງອອກ ເຫຼັ້ມໜຶ່ງບໍ່ອອກນະ ດົນໄດ໋ ໃຊ້ເວລາດົນໄດ໋ ຈັ່ງອອກຄ້ຽວອູຫັ້ນນະ ຕອນຍັງນ້ອຍກໍໄດ້. ແລ້ວອູຫັ້ນກະ ອູມາສັງເກດອໍໂຕ້ຫັ້ນນະ ແມ່ຈັນກໍວ່າອໍໂຕ້ນີ້ແບບລັກສະນະຄ້າຍໆອູຕອນຍັງນ້ອຍ. ອູຍັງນ້ອຍຄືກັນ ຈະເປັນຄົນທີ່ບໍ່ອ້ວນ ຄືບໍ່ອ້ວນເລີຍ ຍັງນ້ອຍຫັ້ນນະ ຄືແບບກິນຈັ່ງໃດກໍບໍ່ອ້ວນນະ ອູຫັ້ນນະ ກິນຈັ່ງໃດກໍບໍ່ອ້ວນ ແລ້ວກະມີແຕ່ຍາວຂຶ້ນ ຍາວຂຶ້ນຊີ້ຫັ້ນນະ ແຕ່ວ່າບໍ່ອ້ວນ ອູຫັ້ນນະ ຍັງນ້ອຍ ຈົນເທົ່າປັດຈຸບັນນີ້ ເທົ່າປັດຈຸບັນນີ້ ອູນີ້ມາເກີດລູກນີ້ ອູຈັ່ງຄ່ອຍແບບເລີ່ມແບບວ່າມີນ້ຳມີນວນ ເລີ່ມຕຸ້ຍຂຶ້ນເດ້ຊີ້. ແຕ່ວ່າອັນຕອນຍັງນ້ອຍ ຕອນເດັກຫັ້ນ ອູກິນຫຍັງ ອູກໍຈະບໍ່ອ້ວນ ອູຈະແບບວ່າມີແຕ່ຍາວຂຶ້ນ ຍາວຂຶ້ນ ຍາວຂຶ້ນຊີ້ນະ. ເຄື່ອງນຸ່ງກໍແບບ ອັນເລື່ອງນຸ່ງໄດ້ ນຸ່ງໄດ້ ມີແຕ່ເສື້ອກັບໂສ້ງຫັ້ນສັ້ນລົງຊື່ໆ ສັ້ນຂຶ້ນຊື່ໆຊີ້. ໂດຍເຮັດວຽກ ຕ້ອງຊ່ວຍແດ່ບໍ່? ຊ່ວຍອອກຈາກນີ້ ຂີ່ຖອຍເອົາ ໄດ້ໄໝ? ຊິຊ່ວຍໄດ້ດີເລີຍ. ຍັງບໍ່ຊ່ວຍເລີຍຫວາ? ທຸກຄົນ ດຽວໄປເບິ່ງອໍໂຕ້ຢູ່ຮ້ານກ່ອນເນາະ ວ່າຢູ່ອັນໃດກັນ. ຄົນ ນ້ອງອູ້ຈະພາທຸກຄົນໄປເບິ່ງໝາກມອນ. ບ້ານນ້ອງອູ້ຈະແບບ ຊຸດແລ້ວນີ້ມັນກໍເປັນໝາກມອນຕອນປະມານເດືອນ 3 ເດືອນ 4 ເນາະ. ຊຸດນີ້ມັນກໍມາເປັນອີກທຸກຄົນ. ໂອ້ ໄປຕາກເຄື່ອງກ່ອນ ລືມຕາກເຄື່ອງອັນນີ້. ແດດພໍດີອອກ ໄປຕາກເຄື່ອງກ່ອນ. ພໍດີປັ່ນເຄື່ອງໄວ້ທຸກຄົນ. ປ້າ ໝາກມອນ ໂອ້ຍ ນີ້ ເຕັມເລີຍພຸ້ນນະ. ທາງເທິງນີ້ບັກດຳໆ ເກັບໄປຂາຍຊະບໍ່ນີ້. ປາກຫວານ. ເດີທຸກຄົນ ເບິ່ງອໍໂຕ້ຢູ່ຜູ້ດຽວເດີ. ເບິ່ງເດີ ນອນໜ້ອຍດຽວໜຶ່ງ. ອໍໂຕ້ຢູ່ຜູ້ດຽວກັບແມ່ຕູ້ໄງ. ດຽວນີ້ອໍໂຕ້ບໍ່ນອນນຳແມ່ລະເດີ. ກາງຄືນອໍໂຕ້ກໍໄຫ້ໄປນອນນຳແຕ່ແມ່ຕູ້. ຮອດມືດມາປຶບ ແມ່ນອໍໂຕ້ຫັ້ນໄຫ້ ແມ່ເອົາກໍບໍ່ຢູ່ ພໍ່ເອົາກໍບໍ່ຢູ່. ຄັນແມ່ນແມ່ຕູ້ມາປຶບ ລະແມ່ນໂດດໃສ່ແມ່ຕູ້ ລະກໍບໍ່ລົງຈາກແມ່ຕູ້ ລະກໍໄປນຳແມ່ຕູ້ເລີຍ. ຕື່ນເຊົ້າກໍຄ່ອຍເຈ້ກັນມາແອ່ງແຍ່ງ ແອ່ງແຍ່ງ ແອ່ງແຍ່ງ. ຕອນແລງກໍເຈ້ກັນໄປແອ່ງແຍ່ງ ແອ່ງແຍ່ງ ແອ່ງແຍ່ງ. ເອີ ຫຶ່ນນະ ແອ່ງແຍ່ງ ແອ່ງແຍ່ງ ແອ່ງແຍ່ງ. ຫຼາຍຄົນຖາມວ່າ ອໍໂຕ້ໄດ້ປີປາຍຍັງບໍ່ຍ່າງວະ? ຍັງເດີ ອໍໂຕ້ໄດ້ປີກັບ 21 ມື້ທຸກຄົນ ປີກັບ 22 ມື້ ຍັງບໍ່ຍ່າງ. ແຕ່ວ່າຂ້ຽວມັນອອກລະເຫຼັ້ມໜຶ່ງນ້ອຍ ໆ ສອງເຫຼັ້ມ ສອງເຫຼັ້ມ ແຄ່ນີ້. ໂອ້ ເອີ ນີ້ ຂ້ຽວອອກລະ ປີກັບ 1 ເດືອນເນາະ ເວົ້າງ່າຍໆເນາະ ຂ້ຽວອອກເນາະ. ໂອ້ຍ ແມ່ໄປເຮັດວຽກມາ. ອໍໂຕ້ຢູ່ນຳຜູ້ໃດ? ຢູ່ນຳແມ່ຕູ້. ຍຸງກັດຫົວອໍໂຕ້. ໂດຍ ໂດຍ. ມື້ວານນີ້ແມ່ບໍ່ເຫັນວ່າເພິ່ນຢືນຈຶ້ງຜູ້ດຽວ ເພິ່ນລຸກຂຶ້ນເອງ ລຸກຂຶ້ນລະເອົາຈັບອັນນັ້ນມາກິນ ແລ້ວກໍຢືນກິນ ຄຶດໄດ້ຄຶດດີອາລົມ. ອັນນີ້ເຂົາເອີ້ນເຈິງແໝ່ ເຮັດອັນນີ້ແຫຼະ ຈັບອັນນີ້ແຫຼະ ບາດນັ້ນລະປ່ອຍມື ປ່ອຍມືລະເອົາຂະໜົມມາກິນ. ໂດຍ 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 ໂດຍ. ໂດຍ ໂດຍ. ອີແມ່ໄປວຽກກັບອີພໍ່ມາ. ໂດຍ ອີແມ່ໄປເຮັດໂຕະຫີນຂາຍ. ໂດຍ. ເມື່ອຍ ອີແມ່ເມື່ອຍ ອີແມ່ເມື່ອຍ. ເອົາໂຕ້ຮ້ອງເພງອີແມ່ຟັງໄດ້ໄວ. ພໍ່ຕູ້ສັ່ງມັນເວົ້ານະເຮຍເນາະ ພໍ່ຈ້ອຍເນາະ. ເອີ ຕໍ່ໃຫ້ຈັນ. ເອີ ໃສ່ອັນຂ້ຽວເບິ່ງດູ ຍິງຂ້ຽວດູ. ຄໍແດ່ ຄໍແດ່ ເຮັດແນວໃດ? ຄໍແດ່ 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 ເອົາໂຕ້ຄໍແດ່. ເອີ ຄໍແດ່ ເອົາມືເຮັດແນວໃດ? ຄໍ ຄໍແດ່ ຄໍແດ່ ເຮັດແນວໃດ? ຄໍແດ່ ເຮັດແນວໃດ? ເກ້ງບໍ່ຢູ່ແລ້ວ ເກ້ງໄປນອນແລ້ວ. ໄຫ້ກິງເດ້. ມື້ວານເຮັດອັນນີ້ແລ້ວປ່ອຍມື ໄປແລ້ວ ເກ້ງໄປນອນແລ້ວ. ເພິ່ນໄດ້ລີລາເພິ່ນຢູ່ພຸ້ນ. ຕູ້ນອນ ຕູ້ເມື່ອຍ ຕູ້ເມື່ອຍ ມາບີບຂາໃຫ້ຕູ້ເດີ. ບີບຂາໃຫ້ຕູ້ໄວ ບີບຂາໃຫ້ຕູ້ໄວ ບີບໄວ້ໃດ? ລົງບີບຂາໃຫ້ຕູ້ໄວ. ເພິ່ນນະ ບືນ ບືນໄດ້ໃຫ້ລົດແດ່ ບືນ. ຮ້ອງເພງແດ່ ຮ້ອງເພງແດ່. ເຮັດລົດຫວານະ. ເອີ ຂັບລົດ. ຮ້ອງເພງແດ່ ຮ້ອງເພງແດ່. ເອີ. ຮ້ອງເພງໄວ້. ຢ່າຖິ້ມ ຢ່າຖິ້ມ ຢ່າຖິ້ມ. ມາ ນີ້ ຖິ້ມເຄື່ອງອີກລະ. ເດີໂຕເດີ ອາເຈີເດີ. ໂອ້ຍ ຈະແມ່ນເວົ້າອັນໃດເດ້ ຂຶ້ນນະ ລົມມາເຮັດຫົວ ຫົວ ຫົວ ຈະ ຈະ. ບໍ່ ຕານເດ ຕານເດ ເອີ້ນຕານດູ ເອີ້ນຕານກັບມີນາດູ. ຕານເອີຍ ເອີ້ນຕູ້ຈ້ອຍເດ້ ຕູ້ຈ້ອຍເດ້ ຕູ້ຈ້ອຍຢູ່ໃສ? ມັນຊອກຕູ້ຈ້ອຍໄດ້ແມ່. ໂອ້ຍ ໂອ້ຍ ຕູ້ຈ້ອຍເອີຍ. ຕູ້ຈັນເດ ຈັນ ຕູ້ຈັນເອີຍ. ໃສຕູ້ຈັນ ຢູ່ໃສເດ້ຕູ້ຈັນ? ນີ້ແມ່ຕູ້ຈັນ. ແມ່ຕູ້ ອໍໂຕ້ຊື່ຫຍັງ? ຊື່ຕູ້ຈັນຫັ້ນເດ ບອກຊີ້ເດີ. ຕູ້ຍ່າຊື່ຫຍັງ? ຊື່ຍ່າສຸກຫັ້ນເດ ວ່າຊີ້ເດີ. ຕຳນົມມາແລ້ວ. ເພິ່ນນະ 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 ເພິ່ນກັບແມ່ຕູ້ເພິ່ນ ເພິ່ນ. ຕູ້ເບິ່ງມັນເດ້ ຕູ້ແພງມັນເດ້ ແທ້ກໍ ກັບແມ່ຕູ້. ອ້າຍ ຕູ້ເບິ່ງມັນເດ້ ເພິ່ນໃດ ຕູ້ແພງມັນເດ້ ແທ້ກໍ. ເອົາລະທຸກຄົນເດີ ຄລິບນີ້ລາທຸກຄົນໄປກ່ອນ. ຖ້າໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ເປັນກຳລັງໃຈເດີ. ບາຍບາຍ ບາຍບາຍ ໂດຍ ບາຍ ສະບາຍດີ ບາຍບາຍ.